ສະບາຍດີ ສະບາຍດີເດີພີ່ນ້ອງທຸກໝ່ອງທຸກບ່ອນເນາະ. ມື້ນີ້ມາພົບມາພໍ້ກັບຊ່ອງບ່າວສາລະວັນເນາະ. ມື້ນີ້ບ່າວສາລະວັນຈະມາເຮັດຄລິບສັ້ນໆເດີພີ່ນ້ອງເດີ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມນຳກັນເນາະ. ມີຄລິບວ່າ ວິທີເບິ່ງຄວັນໄຟເນາະ ວ່າໄມ້ປ່ຽນເປັນຖ່ານແລ້ວຫຼືຍັງ ເຮົາຈະມາເບິ່ງນຳກັນເນາະ. ເຮົາໄປຮັບຊົມເລີຍເນາະ. ໂຕນີ້ຖືວ່າສຳຄັນເດີພີ່ນ້ອງເຮົາ ຜູ້ໃດທີ່ຈູດຖ່ານ ກຳລັງຈູດຖ່ານມືໃໝ່ເນາະ ບໍ່ຮູ້ວ່າໄມ້ປ່ຽນເປັນຖ່ານເມື່ອໃດເນາະ. ເຮົາຈະມາເບິ່ງນຳກັນ. ວິທີນີ້ແມ່ນເຮົາຈະເບິ່ງຄວັນ ຄວັນຂອງຄວັນໄຟເນາະ. ເອົາໄປຮັບຊົມກັນເລີຍ. ນີ້ເນາະພີ່ນ້ອງເນາະ ຄວັນມັນອາດຈະເປັນຄວັນສີຟ້າໆແບບນີ້ເນາະ ຈົນຊິບໍ່ເຫັນເນາະ. ອັນນີ້ແມ່ນໄມ້ໃຫຍ່ເນາະ ເຮົາຈະປ່ອຍປະໃຫ້ມັນຢູ່ລະດັບປະມານນີ້ເນາະ ຄວັນຟ້າໆ ສີຟ້າໆ ຈົນເກືອບຈະເບິດເນາະ. ຖ້າເປັນໄມ້ນ້ອຍແມ່ນເຮົາຈະບໍ່ປະປະມານນີ້ເນາະ. ອັນນີ້ແມ່ນລັກສະນະຟືນໄມ້ປ່ຽນເປັນຖ່ານແລ້ວເນາະ ຄວັນມັນຈະອອກສີຟ້າເນາະ. ຖ້າວ່າໄມ້ຍັງບໍ່ທັນເປັນຖ່ານ ຄວັນມັນຈະເປັນສີຂາວ ຫຼື ສີດຳເນາະ ເຂັ້ມເນາະ. ອັນນີ້ແມ່ນການວິທີເຮົາເບິ່ງເນາະ ມືໃໝ່ເດີ ສຳລັບມືໃໝ່ຫ້າມພາດເນາະ. ຖືວ່ານີ້ແມ່ນເຮົາສາມາດປິດໄດ້ເນາະ ແຕ່ວ່າຕອນນີ້ແມ່ນເຮົາຈະຕ້ອງໄດ້ປ່ອຍຮູອາກາດໃຫ້ມັນກວ້າງກ່ອນເນາະພີ່ນ້ອງເນາະ. ປ່ອຍຮູອາກາດໃຫ້ກວ້າງກ່ອນ ເພື່ອຈະໃຫ້ມັນຂັບໄລ່ສານພວກມະເລັງເນາະ ອອກເບິດກ່ອນ. ເຮົາຈະຄ່ອຍອັດປະປະມານ 10 ຫຼື 20 ນາທີເນາະ ປະມານນັ້ນ 10 ຫາ 20 ນາທີເດີເນາະ. ເອົາ ຄລິບນີ້ກະຊິເບິດພຽງສ່ຳນີ້ເນາະພີ່ນ້ອງເນາະ. ເອົາ ຂໍຂອບໃຈ.